ວິທີຫໍ່ເອັກໂລ ເອົາກ້ານນີ້ເດີພີ່ນ້ອງ ມັນຫໍ່ງາມ ເວລາເຮົາທອດອອກມາແລ້ວມັນເຫຼືອງງາມ. ເຮົາກໍຕັກເອັກໂລມາໃສ່ ເກັບເອົາ ບໍ່ເຮັດອັນໃຫຍ່ເດີພີ່ນ້ອງເດີ ເຮັດອັນນ້ອຍໆ ມັນກອບ ກອບໆ ແຊບໆ. ເຮົາກໍພັບເຄິ່ງພີ່ນ້ອງ ເອົາເບື້ອງຊ້າຍເຂົ້າມາ ເບື້ອງຂວາເຂົ້າມາ ແລ້ວກໍລິ້ງເຂົ້າໄປ ລິ້ງເຂົ້າໄປ ມັນແກ່ນໆ ພີ່ນ້ອງຈ້າ. ເຮົາກໍເອົາກາວໃສ່ອັນນີ້ ມັນແປ້ງສາລີ ອັນນີ້ປະສົມກັບນ້ຳພີ່ນ້ອງ. ນີ້ແບບທີໜຶ່ງຜ່ານໄປ ແບບທີສອງພີ່ນ້ອງຈ້າ. ພີ່ນ້ອງເຮັດແບບໃດກໍໄດ້ ອັນນີ້ເຈ້ເບົາສາທິດໃຫ້ເບິ່ງແບບວິທີທີສອງເດີ. ບັດນີ້ກໍເອົານີ້ເຂົ້າມາ ເຂົ້າມາ ແລ້ວກໍກໍເຂົ້າໄປ ກໍເຂົ້າໄປ ຮອດເຄິ່ງໜຶ່ງແລ້ວ ເຮົາກໍພັບເຂົ້າຊ້າຍຂວາ ແລ້ວກໍຫໍ່ໃຫ້ມັນ ລິ້ງມັນໄປແໜ້ນໆ ແກ່ນໆ ແລ້ວກໍເອົາກາວໃສ່ພີ່ນ້ອງຈ້າ. ເດ້ ສະໄຕເຈ້ເບົານ້ອຍໆ ແຊບໆ.